ເອົາ ຫຼັງຈາກອັດຄລິບຂີ້ໄລ່ເລກແລ້ວ ກໍມາຫາເຫັດຕໍ່ບາດນີ້ ເຫັດຢູ່ໃກ້ໆກັບບ້ານນີ້ ອອກຫຼາຍໆ ມີແຕ່ເຫັດລະໂງກ ໂພດ ມີແຕ່ເຫັດລະໂງກສີເຫຼືອງ ເຫັດລະໂງກຂາວຫັ້ນກໍບໍ່ໄດ້ປານໃດ ເຂົາຫາກ່ອນແຕ່ເຊົ້າ ເພາະວ່າສວຍຈັ່ງໄດ້ອອກມາ. ເອົາ ມື້ນີ້ມາກໍມາຫາຜູ້ດຽວ ບໍ່ມີໃຜຍາດນຳດອກມື້ນີ້ ອອກຫຼາຍອີ່ຫຼີ ແຕ່ວ່າເຫັນແຕ່ເຫັດລະໂງກເຫຼືອງ ພີ້ ໂອ້ ສີ່ຫ້າດອກ ພໍໄດ້ກິນຢູ່ ບ້ານເຮົາຮອດຍາມເຫັດກໍພໍໄດ້ກິນ ກໍໄດ້ຫຼາຍເຕີບຢູ່ ພີ້ ບ່ອນພີ້ກໍມີ ກໍອອກບ່ອນລະສີ່ຫ້າດອກ ບາງເທື່ອກໍເປັນໝູ່ ນີ້ ສີ່ຫ້າດອກ ພີ້ ເບື້ອງພີ້ກໍມີ ຮອດຍາມເຫັດ ວ່າແຕ່ອອກມາກໍພໍໄດ້ກິນ ບ້ານເຮົາຍາມເຫັດກໍກິນເຫັດ ຍາມກົບກໍກິນກົບ ຍາມປາກໍກິນປາ ພໍໄດ້ຫາກິນຢູ່. ແຕ່ວ່າມັນອອກສ່ວນໃຫຍ່ກໍແມ່ນຢູ່ປ່ານັ້ນ ແຄມທົ່ງນາ ພີ້ ຢູ່ພຸ່ມໄມ້ໂຕນີ້ ມີແຕ່ດອກຈຸ່ມໆ ແຕ່ວ່າມັນເປັນເຫັດໂງກແດງ ລະໂງກຂາວຫັ້ນ ເຂົາເອົາກ່ອນແຕ່ເຊົ້າ ໄດ້ແຕ່ເຫັດລະໂງກແດງ. ແຖວເດີ່ນກໍມີ ມີແຕ່ເຫັດລະໂງກແດງ. ເອົ້າ ເກືອບແຕນຕອດ ໂຫ ມາພໍ້ຮາງແຕນ ທຳອິດຍ່າງໄປກ່ອນແລ້ວ ງູໂໝບທັນ ວືມາໃສ່ ບ້ານເຮົາເອີ້ນແຕນລາມເລີຍນີ້ ເຂົ້າໃກ້ບໍ່ໄດ້. ໂອ້ ສະໝຸດວ່າຖືກແຕນຕອດ ແມ່ຫຼາຍບໍ່ຫຼາຍ. ເອົາ ມາເບິ່ງເບື້ອງນີ້ ມີໄຂ່ເຫັດລະໂງກຂາວ ສ່ວນດອກມັນເຂົາເອົາກ່ອນແຕ່ເຊົ້າພຸ້ນ. ເອົາ ເບື້ອງນີ້ແມ່ນເຫັດລະໂງກແດງ. ອອກຢູ່ນຳເດີ່ນພຸ່ມໄມ້ໜ້ອຍໆ ມັກອອກເປັນໝູ່ເປັນໝູ່. ມີແຕ່ເຫັດລະໂງກແດງ ເຫັດລະໂງກຂາວບໍ່ປານໃດ ແຕ່ວ່າບາງຄົນກໍເອີ້ນເຫັດລະໂງກເຫຼືອງ ລະໂງກເຫຼືອງ ລະໂງກແດງ. ເອົາ ໄດ້ພໍໄດ້ກິນຢູ່ມື້ນີ້ ໄດ້ຫຼາຍເຕີບ ໃຜກໍບໍ່ໄປຫາຢູ່ ຄັນໄປຫາກໍພໍໄດ້ກິນ.